ມາເດີ ພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ເຊັ່ນເດີມເຊັ່ນເຄີຍ ກິນແຈ່ວເນາະ ກິນແຈ່ວ ມາເດີພໍ່ແມ່ພີ່ນ້ອງ ກະປູ ກັບຜັກກະແຍງດິບ ກະປູດິບນີ້ ເຍອະໆ ຂ້າມເລີຍ ໃສ່ຜັກກະແຍງໜ້ອຍໜຶ່ງ ຜັກກະແຍງນ້ອງພອນ ແລ້ວກໍຄຸຍເນາະ ຟັງສຽງເອົາເນາະ ພີ່ນ້ອງ ພີ່ນ້ອງ ມາກິນກັນ. ອະລ່ອຍ ນີ້ພໍ່ແມ່ພີ່ນ້ອງ ແຊບ ມາລອງກິນນຳກັນ. ກັບປູດິບ. ອະລ່ອຍສຸດຍອດ. ຄລິບນີ້ກໍມາກິນແຈ່ວ ຕຳບັກຫຸ່ງເມື່ອກີ້ນີ້. ມາກິນແຈ່ວປາແດກຢູ່ເຮືອນ ເຕັມ. ມື້ຖ່າຍຄລິບຢູ່ເຮືອນ ພີເອັມເຮົາເນາະ. ແມ່ພໍ່ບໍ່ຢູ່ ກໍໄດ້ພາກັນມາລັກຖ່າຍ. ໃສ່ກັບຜັກກະແຍງເນາະ ຜັກກະແຍງເຮົາໃບໃຫຍ່ດີ. ຂາດໂຮງຮຽນມາເຮັດຄລິບເດ້ ບໍ່ໄດ້ເຮັດດົນ ກໍໄດ້ເຮັດໃຫ້ທ່ານຜູ້ເບິ່ງ ມາເບິ່ງນຳກັນ. ງາກະປູ ກະແຍງເນາະພໍ່. ແຊບອີ່ຫຼີພີ່ນ້ອງ. ມາເດີ ມາກິນນຳກັນ ທ່ານຜູ້ເບິ່ງ. ຕາກ້ອງເຮົາກິນນ້ຳລາຍນຳແລ້ວ ຕາກ້ອງເຮົານະ. ກະປູກໍສົດໆໃໝ່ໆ ເອົາມາຈາກໄຮ່ນາ. ພາກັນໄປໄຕ່ຫອຍກໍໄດ້ ເອົາກະປູມາເລີຍ. ຊີ້ນໃສ່ກໍຈະແຊບ ຄືປູມ້ານີ້ ແຕ່ມັນເປັນປູນາ. ຜັດກັນໃສ່ກັບກະແຍງ ໃສ່ ເອົາໄປພໍເນາະ ກັບບັກຂາມເນາະ. ນີ້ ຄລິບ. ຄລິບນີ້ກໍຈົບພຽງເທົ່ານີ້ເນາະ. ໃຜມັກກໍຝາກກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເດີ. ຄົນໃນຫ້ອງດຽວກັນກະກົດໃຫ້ແດ່ເດີ. ຢູ່ໃນຫ້ອງດັງແຮງແລ້ວເດ ໃນຫ້ອງຕົວເອງເນາະ. ຈັບຜົມຍາມໃດປີໜ້າ. ກໍຄລິບນີ້ກໍຈົບເທົ່ານີ້ແຫຼະພີ່ນ້ອງເນາະ. ຄລິບນີ້ກໍຈົບເທົ່ານີ້ເນາະ. ມື້ນີ້ກໍແຈ່ວກໍແຊບເນາະ. ຈະແຊບອີ່ຫຼີ.